ວັນ ຈາກຊ່ອງໄອທີສາລະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການສ້າງອີເມວເນາະ, ສ້າງອີເມວໃໝ່ຂອງບັນຊີກູເກີນ. ສຳລັບທ່ານໃດທີ່ຍັງບໍ່ມີ ຫຼືວ່າບັນຊີຈີເມວເນາະ, ສຳລັບທ່ານໃດທີ່ຍັງບໍ່ທັນມີ ກໍຕິດຕາມຄລິບນີ້ຕໍ່ໄປເນາະ, ຂ້າພະເຈົ້າຈະມາແນະນຳວິທີການຕັ້ງ. ກ່ອນອື່ນໝົດ ເຮົາຕ້ອງເປີດບຣາວເຊີຂຶ້ນມາກ່ອນເນາະ. ຕົວຢ່າງ ຂ້າພະເຈົ້າເປີດບຣາວເຊີໂຄຣມຂຶ້ນມາ. ຢູ່ປຸ່ມນີ້ເນາະ, ຖ້າຜູ້ໃດ ເຮົາຕ້ອງພິມ google.com ກ່ອນເນາະ, www.google.com ກ່ອນເນາະ, ມັນຈະອອກມາແບບນີ້ເນາະ. ແລະ ຫຼັງຈາກນັ້ນເຮົາມາເບິ່ງໂຕນີ້, ຖ້າຜູ້ໃດບໍ່ທັນມີບັນຊີນີ້ ມັນຈະບໍ່ຂຶ້ນແບບນີ້ເນາະ. ແຕ່ໂຕນີ້ມັນມີບັນຊີທີ່ຂ້າພະເຈົ້າຕັ້ງໄວ້ແລ້ວ, ມັນກໍເລີຍຂຶ້ນມາແບບນີ້ເນາະ. ມີໂຕເຄຢູ່ນີ້ແລ້ວເນາະ, ເພາະວ່ານີ້ຈະເປັນບັນຊີທີ່ຂ້າພະເຈົ້າລັອກອິນໄວ້ແລ້ວ. ແຕ່ສຳລັບທ່ານໃດທີ່ບໍ່ທັນມີ, ເປີດຂຶ້ນມາ ມັນຈະຂຶ້ນມາແບບນີ້ເນາະ. ຖ້າເຮົາຄລິກເຂົ້າໄປໄຊອິນແລ້ວ ມັນຈະອອກມາແບບນີ້. ຖ້າມີອີເມວເຮົາກໍປ້ອນໃສ່, ແຕ່ແນ່ນອນເນາະ, ຂ້າພະເຈົ້າກຳລັງແນະນຳວິທີການສ້າງ, ອາດຈະບໍ່ມີເທື່ອເນາະ. ສະນັ້ນເຮົາມາປະຕິບັດແບບນີ້ເນາະ, ການສ້າງ ເລີ່ມຕົ້ນເຮົາຕ້ອງຄລິກຄຳວ່າ create account, create account, create account ສ້າງບັນຊີ. ຢູ່ນີ້ເນາະ, ເຂົ້າໜ້າຕ່າງແບບນີ້ແລ້ວແມ່ນເລີ່ມເລີຍເນາະ, ເລີ່ມສ້າງເລີຍ. ຄືໂຕນີ້ຈະໃສ່ຊື່ຂອງເຮົາ ແລະ ນາມສະກຸນຂອງເຮົາ. ຕົວຢ່າງ ແນະນຳເປັນພາສາອັງກິດເນາະ, ເພາະວ່າພາສາລາວມັນຈະບໍ່ໄດ້ເນາະ, ເພາະວ່າຂ້າພະເຈົ້າລອງເບິ່ງແລ້ວ ມັນບໍ່ໄດ້ເນາະ ພາສາລາວນະ. ຕົວຢ່າງວ່າຂ້າພະເຈົ້າໃສ່ປີເຕີແພນ, ຕົວຢ່າງຊື່ປີເຕີ ນາມສະກຸນແພນ, ໃສ່ແນວນີ້ແລ້ວ ຈີເມວ ມັນແນະນຳໃຫ້ເຮົາໃສ່ແບບນີ້ເນາະ. ເຮົາລອງໃສ່ເປັນແບບເຮົາ, ແຕ່ທ່ານລອງປ່ຽນເບິ່ງຕາມໃຈມັກເນາະ. ແຕ່ຂ້າພະເຈົ້າລອງໃສ່ຕົວທີ່ກູເກີນເຂົາແນະນຳມາແລ້ວເນາະ, pan608326@gmail.com. ອັນນີ້ສາມາດປ່ຽນໄດ້ຢູ່ເນາະ. ແລ້ວເຮົາມາໃສ່ລະຫັດຜ່ານ, ພາສເວີດນີ້ຈະໃສ່ລະຫັດຜ່ານ, ຕ້ອງເປັນລະຫັດຜ່ານທີ່ເຮົາຈະຈື່ເນາະ. ບໍ່ວ່າຈະເປັນແນວໃດ ເຮົາກໍຕ້ອງຈື່ໄວ້ເນາະ. ໂຕນີ້ຖ້າຈື່ບໍ່ໄດ້ ເຮົາກໍຕ້ອງຈົດໄວ້. ສ່ວນລະຫັດຜ່ານນີ້ ມັນຈະຕ້ອງມີຕົວອັກສອນຢ່າງໜ້ອຍໜຶ່ງຕົວ, ແລ້ວກໍຈະມີຕົວເລກ, ແລ້ວກໍມີເຄື່ອງໝາຍຈຸດ ເຄື່ອງໝາຍຈ້ຳໄປແຮ່ງດີເນາະ. ແຕ່ຖ້າບໍ່ມີຫຍັງແທ້ໆ ກໍໃສ່ຕົວອັກສອນຕົວໜຶ່ງ ແລ້ວກໍຕາມດ້ວຍຕົວເລກເນາະ. ເພາະວ່າຖ້າເຮົາໃສ່ແຕ່ຕົວເລກລ້າໆ ມັນກໍບໍ່ໄດ້, ໃສ່ອັກສອນລ້າໆກໍບໍ່ໄດ້ເນາະ, ມັນຈະບໍ່ຜ່ານ, ມັນຈະບໍ່ໃຫ້ຜ່ານເນາະ. ສະນັ້ນຂ້າພະເຈົ້າຈະລອງໃສ່ເບິ່ງ, ຂ້າພະເຈົ້າຈະໃສ່ລະຫັດຜ່ານທີ່ຂ້າພະເຈົ້າຈະຈື່ໄດ້ເນາະ. ເຂົ້າໄປອີກ ຄືກັນ, ລະຫັດໂຕນີ້ສອງອັນນີ້ຕ້ອງຄືກັນ, ເພິ່ນໃຫ້ຄອນເຟີມ ຕ້ອງແມ່ນອັນດຽວກັນ. ຫຼັງຈາກນັ້ນກໍຄລິກຄຳວ່າເນັກ ຄລິກຄຳວ່າເນັກ ກໍລໍຖ້າ. ອັນນີ້ນຳເບີ ເພິ່ນບອກ ອັນນ່າ ຢືນຢັນລະຫັດຜ່ານ, ຢືນຢັນທີ່ຢູ່ອີເມວຂອງທ່ານໂດຍເບີໂທລະສັບ. ຂ້າພະເຈົ້າໃສ່ເບີໂທລະສັບຂ້າພະເຈົ້າ. ທ່ານກໍໃສ່ເບີໂທລະສັບຂອງທ່ານເຂົ້າໄປເນາະ. ຂ້າພະເຈົ້າຈະປ້ອນລະຫັດ ປ້ອນເບີໂທຂອງຂ້າພະເຈົ້າເຂົ້າໄປເນາະ. ອັນນີ້ເບີໂທຂອງຂ້າພະເຈົ້າ ຕົວຢ່າງເອົາເບີຕັ້ງໂຕະໃສ່ຊະເນາະ, ແຕ່ເອົາເບີມືຖືອີ່ຫຍັງໃສ່ກໍໄດ້ເນາະ. ຕົວຢ່າງຂ້າພະເຈົ້າຈະໃສ່ເບີໂທຂອງຂ້າພະເຈົ້າເຂົ້າໄປເນາະ, 91 ເນາະ. ຫຼັງຈາກປ້ອນເບີໂທສຳເລັດແລ້ວ, ໂອ້ຍ ລືມ ໃສ່ເລກ ເນັກເຂົ້າໄປເລີຍ. ໂອ້ ມີບັນຫາແລ້ວບາດນີ້. ສ່ເບີຕັ້ງໂຕະບໍ່ໄດ້ເນາະ. ສະນັ້ນຂ້າພະເຈົ້າຈະປ່ຽນເອົາເບີມືຖືໃສ່ ທ່ານປ້ອນເບີໂທຂອງທ່ານເຂົ້າໄປເລີຍ. ເອົາ ຫຼັງຈາກທີ່ທ່ານປ້ອນເບີໂທຂອງທ່ານຈົບຮຽບຮ້ອຍ ກໍກົດ next ໄປເລີຍ. ບັດນີ້ລໍ ເຂົາຈະສົ່ງລະຫັດ Google ຈະສົ່ງລະຫັດມາທາງຂໍ້ຄວາມເຮົາເນາະ ທາງ message ຂອງເຮົາ. ເຮົາໄປເປີດໂທລະສັບເບິ່ງເນາະ ເຂົາເອົາເບີໂທ ແລ້ວກໍເອົາລະຫັດມາ ສົ່ງມາ ແລ້ວເຮົາກໍປ້ອນລະຫັດສີ່ຕົວເລກ ກໍຫົກຕົວເລກທີ່ເຂົາສົ່ງມາໃຫ້ເນາະ. ຫຼັງຈາກເຮົາປ້ອນຕົວເລກ ຫົກຕົວເລກທີ່ Google ສົ່ງໃຫ້ທາງ message ເຮົາແລ້ວ ເຮົາກໍກົດ verify ເພື່ອຢືນຢັນ. ແລ້ວມາຮອດນີ້ເນາະ ຮອດນີ້ເຮົາກໍປ້ອນ ອັນນີ້ເຮົາບໍ່ໃສ່ກໍໄດ້ເນາະ ເຮົາມາໃສ່ວັນເດືອນປີເກີດຂອງເຮົາເນາະ. ຢ່າງຂ້າພະເຈົ້າເກີດເດືອນ 9 ວັນທີ 2 ປີ 1991 ຢ່າງເນາະ. ເພດ ເຮົາກໍໃສ່ເພດຂອງເຮົາເຂົ້າໄປເນາະ ໃສ່ເພດຊາຍ ເພດຍິງ ກໍຕາມທີ່ພວກທ່ານເປັນເນາະ ໃສ່ເພດຂອງເຮົາເຂົ້າໄປ ແລ້ວກໍມາກົດ next ຕິງເຂົ້າໄປອີກ next next. ບັດນີ້ next ຮອດນີ້ແລ້ວ ເຂົາຈະຖາມ ອັນນີ້ເຮົາ skip ໄປກໍໄດ້ເນາະ ບໍ່ຕ້ອງສົ່ງມາຫຍັງເນາະ ກົດຄຳວ່າ skip skip ຂ້າມຂັ້ນຕອນໄປເລີຍເນາະ. ມາຮອດນີ້ເຮົາກໍພຽງແຕ່ກົດ agree ປຶ້ງເຂົ້າໄປເນາະ ກົດ agree ຄືເຫັນດີເນາະ ກົດເຫັນດີເຂົ້າໄປ ແລ້ວບັດນີ້ມັນຈະໄດ້ແລ້ວເນາະ ສຳເລັດແລ້ວ. ດຽວນີ້ເຮົາ sign in ເປັນຊື່ຂອງເຮົາທີ່ຕັ້ງເມື່ອກີ້ແລ້ວເນາະ. ສຳລັບທ່ານໃດມາຮອດນີ້ ມາຮອດນີ້ເນາະ ກໍຖືວ່າຈົບການຕັ້ງບັນຊີ Gmail ຂອງເຮົາເນາະ. ດຽວນີ້ເຮົາກໍສາມາດເອົາໄປນຳໃຊ້ໄດ້ເນາະ ຈະໄປເປີດຊ່ອງ YouTube ກໍໄດ້ ໄປເຮັດອີ່ຫຍັງກໍແລ້ວແຕ່ເນາະ ໄປສົ່ງອີເມວ ອີມອກອີເມວຫຍັງກໍໄດ້ເນາະ. ໄດ້ເລີຍ ບັດນີ້ມີບັນຊີ Gmail ແລ້ວ. ສິ່ງສຳຄັນ ພວກທ່ານຢ່າລືມເມື່ອກີ້ເນາະ ເວລາຕັ້ງ ຢ່າລືມຈົດຊື່ ແລ້ວກໍທີ່ຢູ່ອີເມວຂອງເຮົາ ພ້ອມດ້ວຍລະຫັດຜ່ານເນາະ. ຫຼັກໆເຮົາຕ້ອງຈື່ເອົາໄວ້ເນາະ ຖ້າຈື່ບໍ່ໄດ້ກໍຕ້ອງຈົດໄວ້. ນີ້ກໍຖືວ່າຈົບການນຳສະເໜີການສ້າງບັນຊີ Gmail ເນາະ. ສຳລັບການສ້າງບັນຊີ Gmail ມານີ້ກໍໝົດພຽງເທົ່ານີ້ເນາະ. ສຳລັບທ່ານໃດມີຫຍັງຢາກຖາມເພີ່ມເຕີມ ຖ້າຜູ້ໃດຕັ້ງແລ້ວພົບບັນຫາ ກໍຄອມເມັນ ແລະ ສະແດງຄວາມຄິດເຫັນລົງໃຕ້ຄລິບໂຕນີ້ເລີຍເນາະ ຂ້າພະເຈົ້າຈະມາຕອບໃຫ້ເນາະ. ຖ້າບໍ່ມີບັນຫາຫຍັງກໍດີເນາະ ທ່ານຈະໄດ້ຕັ້ງ ມີບັນຊີອີເມວ ບັນຊີ Gmail ມານຳໃຊ້ເນາະ. ສຳລັບມື້ນີ້ກໍຈະມີແຕ່ເທົ່ານີ້ເນາະ. ສຳລັບທ່ານໃດທີ່ສົນໃຈເລື່ອງຄວາມຮູ້ທາງດ້ານ IT ເນາະ ເລື່ອງເຕັກນິກໃນການນຳໃຊ້ຄອມພິວເຕີ ໃຊ້ໂປຣແກຣມຕ່າງໆເນາະ ທ່ານສາມາດສະແດງຄວາມຄິດເຫັນລົງໃຕ້ຄລິບໂຕນີ້ໄດ້ເນາະ ເພື່ອຂ້າພະເຈົ້າຈະໄປຊອກຫາວິທີທີ່ທ່ານສະເໜີມານັ້ນມາຕອບໃຫ້ເນາະ ຫຼືວ່າມາສ້າງເປັນຄລິບໃໝ່ ເພື່ອທ່ານຈະໄດ້ຕິດຕາມ ແລະ ຊົມຕໍ່ໆໄປເນາະ.